ກອງປະຊຸມອົງການປົກຄອງນະຄອນຫຼວງວຽງຈັນຄັ້ງທີ 2 ໄດ້ໄຂຂຶ້ນໃນວັນທີ 3 ມິຖຸນາ 2026 ນີ້ ຢູ່ທີ່ຫໍວ່າການນະຄອນຫຼວງວຽງຈັນ ພາຍໃຕ້ການເປັນປະທານຂອງທ່ານ ສິລິລາດ ທົງສິນທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ເຊິ່ງມີສະມາຊິກອົງການປົກຄອງ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມຢ່າງພ້ອມພຽງ. ກອງປະຊຸມໃນຄັ້ງນີ້ໄດ້ຮັບຟັງການລາຍງານ ແລະ ປະກອບຄຳເຫັນໃສ່ແປດວາລະສຳຄັນ, ເຊິ່ງປະກອບມີ ຮັບຟັງການລາຍງານກ່ຽວກັບການກະກຽມຄວາມພ້ອມຮັບມືກັບສະພາບນ້ຳຖ້ວມຂັງ ແລະ ນ້ຳຖ້ວມໃນລະດູຝົນທີ່ຈະມາເຖິງຢູ່ນະຄອນຫຼວງວຽງຈັນ, ການເຝົ້າລະວັງການແຜ່ລະບາດຂອງພະຍາດໄຂ້ຍຸງໃນຊ່ວງລະດູຝົນ, ການຈັດຕັ້ງປະຕິບັດ MOU ວ່າດ້ວຍການສຶກສາຄວາມເປັນໄປໄດ້ ເພື່ອຮ່ວມມືໃນການພັດທະນາລະບົບໂປຣແກຣມ ເພື່ອຫັນວຽກຂອງອົງການປົກຄອງນະຄອນຫຼວງວຽງຈັນເປັນທັນສະໄໝ ຄັ້ງວັນທີ 25 ທັນວາ 2024. ຮັບຟັງການລາຍງານກ່ຽວກັບຫົວໜ່ວຍຄ່າຊົດເຊີຍເນື້ອທີ່ດິນ, ຜົນລະປູກ ແລະ ສິ່ງປຸກສ້າງທີ່ໄດ້ຮັບຜົນກະທົບຈາກເຫດການດິນຍຸບ ແລະ ດິນແຕກແຫງຢູ່ເຂດບ້ານທົ່ງມັ່ງ ຕາແສງຊ້າງມີໄຊ ເມືອງໄຊທານີ ຂອງບໍລິສັດບໍ່ແຮ່ປຸຍກາລີລາວຈີນ ຈຳກັດ ຮ່ວມກັບບໍລິສັດ ຍຸຍຢວນ ໂປຕັດ ອຸດົມສົມບູນ ຈຳກັດຜູ້ດຽວ. ຮັບຟັງການລາຍງານກ່ຽວກັບການກຳນົດລາຄາຊົດເຊີຍໂຄງການພັດທະນາແຫຼ່ງທ່ອງທ່ຽວໃນເຂດສະຫງວນຄອງນ້ຳວຽງຈັນ ຢູ່ເຂດບຶງທາດຫຼວງ ຂອງບໍລິສັດພູຫຼວງການລົງທຶນຈຳກັດ. ນອກຈາກນີ້, ກອງປະຊຸມຍັງຈະໄດ້ຮັບຟັງການລາຍງານກ່ຽວກັບການຈັດຕັ້ງປະຕິບັດສັນຍາວ່າດ້ວຍການສຳປະທານທີ່ດິນບ້ານນາຜາສຸກ ຫຼັກ 32 ເມືອງໄຊທານີ ຂອງບໍລິສັດວຽງຈັນບໍລິຫານຈັດການຂີ້ເຫຍື້ອຈຳກັດ, ການສະເໜີສ້າງຕັ້ງບໍລິສັດຮ່ວມທຶນເພື່ອບໍລິການລົດເມລະຫວ່າງລັດວິສາຫະກິດລົດເມນະຄອນຫຼວງວຽງຈັນ ກັບບໍລິສັດເພັດອະລຸນຂົນສົ່ງສິນຄ້າ ແລະ ໂດຍສານ ທັງພາຍໃນ ແລະ ຕ່າງປະເທດ ຈຳກັດຜູ້ດຽວ, ພ້ອມທັງຮັບຟັງການລາຍງານກ່ຽວກັບບົດສະຫຼຸບສະພາບພົ້ນເດັ່ນປະຈຳເດືອນພຶດສະພາ ແລະ ແຜນວຽກຈຸດສຸມປະຈຳເດືອນມິຖຸນາ 2026 ຂອງອົງການປົກຄອງນະຄອນຫຼວງວຽງຈັນຕື່ມອີກ.